ນາຍພານອົມເພິ່ນກຳລັງເຂົ້າໄປຫາບ່າວທອນ ເພິ່ນວ່າເອົາຊີ້ນໝູໄປໃຫ້ບ່າວທອນ. ຂະໜາດມາແຮງຂະໜາດນີ້ເນາະ. ໂອ້ ສາມສີ່ແຕ້ມເລ່ນຄືເລ່ນຄື ເຄື່ອງໃນໝູປ່າທຸກຄົນ ຕົ້ມເຄື່ອງໃນນີ້ ຄັກອີ່ຫຼີນີ້. ເພິ່ນເອົາມາເຮີແລ້ວນີ້ນະ ວ້າໂທ້ ເຕັມຊາມເລີຍ ເຕັມຊາມ. ສະບາຍດີ ສະຫວັດດີທຸກຄົນ ສະບາຍດີຕອນເຊົ້າໆ. ມື້ນີ້ເຮົາກະກັບຮອດບ້ານຄືນ ໄປນອນໄດ້ສອງຄືນແລ້ວ ໄປເວະ ເຮົາໄປເວະຢູ່ບ້ານເກີດທຸກຄົນ ກະກຳລັງເມືອ ກຳລັງເມືອນີ້ ຈະຮອດບ້ານນັ້ນ ນາຍພານມອນ ພານສິນ ພານອົບແລ້ວ. ທາງກະຍາກໆ ທຸກຄົນເດີ ກະໄດ້ຍິນຂ່າວດີແລ້ວທຸກຄົນເອີຍ. ເຮົາຊ່ວງນີ້ກໍບໍ່ຄ່ອຍໝານ ໄດ້ຍິນແຕ່ຂ່າວຄົນອື່ນ ໂດຍສະເພາະນ້ອງຊາຍເຮົາກຳລັງມາແຮງ ບໍ່ຈັກເໝັນ ບໍ່ຈັກໝູເພິ່ນໝານຊ່ວງນີ້ທຸກຄົນເອີຍ. ຊ່ວງໜ້າແລ້ງກໍຍັງໝານເພິ່ນນະ ຖືວ່າເປັນຄົນດຸເດ້ເນາະ ບ່າວອົມຄົນປ່າເດ້. ບ່າວອົມຄົນປ່າເດ້ ຂະໜາດເລີຍ ດຸຂະໜາດເລີຍ. ປະມານເລີຍຊ່ວງນີ້ນະ ເພິ່ນຂ່າວດີ ເພິ່ນຂ່າວບອກວ່າໃຫ້ອ້າຍເຮົາໄປເອົາຊີ້ນໝູປ່າແດ່ວ່າ ເພິ່ນໝານໝູປ່າແລ້ວ ເຮົາຊິກຳລັງຊິເຮົາເອົານີ້ນະທຸກຄົນ ເຮົາໄປຕູບເພິ່ນນີ້ກ່ອນ ເຮົາໄປກິນໝູເພິ່ນກ່ອນ ໝູປ່ານີ້ໄປກິນແຕ່ເຫິງແລ້ວທຸກຄົນ. ເພິ່ນວ່າສອງຊອກຫ້າງ ຫົວໃດໆແລ້ວ ໄປຖາມກັບປ້າເພິ່ນ ນີ້ກຳລັງຈະຮອດທຸກຄົນ. ມື້ນີ້ກໍອາກາດເຊີບຊື່ນເດ້ທຸກຄົນເດີ ໃຊ້ໂທລະສັບຖ່າຍອີກຄືເກົ່າ ບໍ່ລືມກ້ອງ. ປະມານ 7 ໂມງ ຕອນນີ້ກໍໄປເບິ່ງຊີ້ນໝູນຳພານອົມກ່ອນ ເພິ່ນຈົ່ງໄວ້ເຮີ ເພິ່ນປັນເຮີກິນນະໄດ້ ໄປຕູດເພິ່ນກ່ອນ ກຳລັງຊິຮອດບ້ານເພິ່ນນີ້. ຊ່ວງນີ້ນາຍພານກໍບໍ່ຄ່ອຍໄປດົງທຸກຄົນເອີຍ ໄປກໍບໍ່ໝານເດ້ ຢາມແຮວກໍບໍ່ຖືກ ແຕ່ມື້ນີ້ຊິໄປຢາມອີກທຸກຄົນ. ໄປເດ້ ຮອດແລ້ວພຸ້ນ. ພຸ້ນແຫຼະບ້ານບ່າວອົມເພິ່ນກະຊິຮອດແລ້ວ ໄປເບິ່ງໜ້າໝູປ່າ ຊີ້ນໝູປ່າກ່ອນ ໜ້າມັນຊິບໍ່ເຫັນແລ້ວ ເຂົາປາດແລ້ວທຸກຄົນ. ເຫັນແຕ່ຊີ້ນມັນນີ້ແຫຼະ ຈັກມື້ໃດແລ້ວຈະເປັນຂອງພະເຈົ້າ. ມື້ນີ້ນະແມ່ນມື້ພະເຈົ້າໄປຢາມທຸກຄົນ ແມ່ນມື້ພະເຈົ້າໄປຢາມ ຊິເບິ່ງມັນລະໝານບໍ່. ໄປໆ ບັດນີ້ເຮົາໄປໃສ່ນ້ອງຊາຍເລີຍ ໄປຕູດເພິ່ນກ່ອນ ຮອດແລ້ວ ຮອດເຮືອນນ້ອງຊາຍແລ້ວບັດນີ້. ນົກກະທຸກ ແມງຫົດແມງວັນໄດ້ຍິນຂ່າວແລ້ວໄດ໋ ຄືໝານແທ້. ມາແຕ່ເຊົ້າ ມາແຕ່ບ້ານພຸ້ນເລີຍໄດ໋ ແວ່ເລີຍ. ກິນເຂົ້າເຊົ້າເລີຍລະບະ? ຍັງແຫຼະ. ແນ່ ຮອດແລ້ວທຸກຄົນ ເຮົາກໍມາແຕ່ບ້ານພຸ້ນ ມາໄປເວະ ເມືອເວະຢູ່ບ້ານເດ້. ນີ້ ນາຍພານອົມເພິ່ນກຳລັງເຂົ້າໄປຫາບ່າວທອນ ເພິ່ນວ່າເອົາຊີ້ນໝູໄປເຮີບ່າວທອນ ບ່າວທອນບໍ່ໄດ້ໄປນຳ ເອົາໄປເຮີເນາະ ລູກສິດລູກຫາເພິ່ນເນາະ. ຈັກເຮັດແນວໃດຊະ. ໃຫຍ່ເຕີບບໍ່? ປາດໂທ້ ເລິກອີ່ຫຼີເນາະ. ໝານໄດ໋ ເພິ່ນທັງເໝັນ ເໝັນກໍໄດ້ຕິດໆກັນ ແລ້ວກໍທັງໝູພ້ອມເນາະ. ໂອ້ຍ ໝານອີ່ຫຼີ ເພິ່ນຊ່ວງນີ້ນະ ເຮົາໂລດ ໄປຢາມແຮວກໍມີຖືກ ມື້ນີ້ແຫຼະຊິໄປຢາມອີກນະ. ໃຫ້ຈະໄດ້ຟ້າວເອົາມາແດ່ນີ້ນະ. ຈະໄປປັ່ນມັນ. ປັ່ນມັນ ໝົດແລ້ວມັນຕົວນີ້ນະ. ໝົດເລີຍ ໝົດເລີຍແລ້ວບັດນີ້. ເບິ່ງ ຂຶ້ນເຢມມາກ່ອນ ລັກເຢມຕູ້ກ່ອນ. ນີ້ ຊິເລີມືດແດ່ນະທຸກຄົນເອີຍ ໃຊ້ໂທລະສັບເດ້ ມັນຈະມືດເດ້. ຊິເອົາຫຼຸມນັ້ນແຫຼະເປັນເຮືອນລູກແກ້ວ. ໂທ້ນະ ໂອ້ ເຫັນແຕ່ຊີ້ນມັນທຸກຄົນ ເພິ່ນມາກ່ອນ. ພໍໄດ້ແຕ່ຕູດນີ້ແຫຼະເຮົານີ້ ພໍໄດ້ແຕ່ຕູດຕິດໆນີ້ແຫຼະ. ທຸກຄົນ ເຮົານັ່ງຖ້ານ້ອງຊາຍມາເຮືອນບ່າວທອນເພິ່ນ. ເພິ່ນໄປຫາຢາຍຊີ້ນໝູໃຫ້ພີ່ນ້ອງເພິ່ນຢູ່ເນີບ້ານເນາະ. ຂອງບ່າວທອນກັບລູກສິດລູກຫາເພິ່ນກະທັງ ບ່າວສິນ ບ່າວສິນແດ່ ບ່າວສິນ ບ່າວທອນແດ່. ກະຫຼາຍຄົນຢູ່ ເພິ່ນເວົ້າປັນເທື່ອວ່າ ເພິ່ນໄດ້ຜູ້ດຽວນັ່ງຫ້າງທຸກຄົນ ເພິ່ນນັ່ງຫ້າງ ເຮົາໄຫ້ເພິ່ນ ໂດນຈົນໄດ້. ແຕ່ເກົ່ານັ້ນເມັນເຮົານັ້ນໄດ້ ເມັນກະ ບັດນີ້ໝູເຮົາບໍ່ເລີຍ ໄດ້ສາມນີ້ ໂຕເມັນກະ ນາຍພາບຄຸນນະພາບຂະໜາດເລີຍນ້ອງຊາຍເຮົານີ້ ແຕ່ວ່າອາຍນີ້ເດ້ ໄດ້ ບັດມາແລ້ວກະຕິດໆໆ ບັດມີມາແລ້ວກະສະໝອຍເດ້ທຸກຄົນເອີຍ. ແນວໃດກະຢ່າ ລໍລຸ້ນນຳກັນເດີເຮົາເດີ ແນວໃດກະຢາມຢູ່ໃນແຫວກະຢາມໄປເລື້ອຍໆ ລາງເທື່ອມັນຖືກຄະລັອກຄະແລັກກະມີໄດ໋ ແຫວເຮົາກະເວົ້າບໍ່ໄດ້ໄດ໋. ກະພໍໄດ້ຍາມນີ້ກະຄືວ່າລະ ຍາມເວະຍາມການ ສະນັ້ນມື້ອື່ນກະແຈກອີກຫັ້ນນະ. ແລ້ວກະມີຜູ້ສູ່ກິນດອງ ໂອ້ຍ ເວົ້າແລ້ວກະເສົາຫຼັກຂອງຄອບຄົວນາຍພານນະ ມັນບໍ່ມີຜູ້ໄປຕ່າງ ລູກເຂີຍກະໜີໝົດແລ້ວລະ ໄປງານເຂົາຕະຫຼອດ. ແຕ່ວ່າພຸ້ນແຫຼະ ຊິໄດ້ລົງຄລິບດຸໆໃຫ້ທຸກຄົນໄດ້ເບິ່ງ ກະຊ່ວງຍາມແລ່ນ ຍາມເຜີ ຍາມບໍ່ມີງານມີດອງເລີຍທຸກຄົນເອີຍ. ແນວໃດກະເບິ່ງໄປກ່ອນຕອນນີ້ ດຽວຖ້ານ້ອງຊາຍມານີ້ກະຊິກິນຊີ້ນໝູປ່າທຸກຄົນ ມື້ນີ້ຕູດໆ ເພິ່ນກະມີພູດພິເສດເຮີ້ຍນະ ເພິ່ນບໍ່ລືມ. ໄປບໍ່ນ້ຳຕານະ ບາດນີ້ກະນາຍພານມາແລ້ວ ນີ້ ສະບາຍດີ. ຂະໜາດມາແຮງຂະໜາດນີ້ເນາະ ໂອ້ ສາມສີ່ແຕ້ມເລ່ນຄືນເລ່ນຄືນ ລຶກເລີຍ ຈັດໜັກຈັດເຕັມມາເລີຍນະ ທັງເມັນທັງໝູ. ໂອ້ຍ ມາຕູດໄດ້ມື້ນີ້ໄດ໋ ນີ້ ຕາໝາກລືມໂຄມ ແລ້ວກໍໄປຈັດຊື້ໂຄມຄືນ ເພິ່ນໝານຂະໜາດທຸກຄົນເອີຍ ບໍ່ແພ້ຜູ້ດຸ. ກິໂລຂອງແກ້ວນະ ອ້າວ ແລ້ວກໍສ້າງ ທັງອັນກະດູກ ມີນ້ຳໃຈ ເພິ່ນເລກມາໃຫ້ໄດ້ ນ້ອງຊາຍໄດ້. ນີ້ ຜູ້ນີ້ກໍນ້ອງຊາຍນີ້ນະ ສະບາຍດີ ສະບາຍດີ. ໄດ້ຊື່ຊ່ອງນະ ວິຖີຜູ້ໄທ. ວິຖີຜູ້ໄທ. ກົດຕິດຕາມເພິ່ນເດີ ວິຖີຜູ້ໄທ ຍັງບໍ່ໄດ້ປ່ອຍຄລິບບໍ່? ເອົາມືບໍ່ເລີຍ ອ້າວ ຍັງຢູ່ ໂອ້ ໝູມາແຕ່ ແມ່ນລະ ນີ້ໆໆ ເຫັນບໍ່ ເຫັນບໍ່ ເພິ່ນເອົາມາເຮີແລ້ວນີ້ນະ ວ້າໂທ້ ເຕັມຊາມເລີຍ ເຕັມຊາມ ໂອ້ ສີສົດໆ ຄົນນີ້ ຄັກອີ່ຫຼີນີ້ ຄັກອີ່ຫຼີນີ້ ນີ້ ໂອ້ ນະ ໂຕນີ້ກະຫຼາຍອີ່ຫຼີເຮີນະ. ໂອ້ ພໍ່ມາຈະໄດ້ແບບນີ້ໄດ໋ ໄດ້ຫຼາຍກວ່າມື້ນີ້ ໂອ້ ເນາະ ຂະໜາດນີ້ທຸກຄົນນີ້ ຊີ້ນໝູປ່ານີ້ ໜັງກອບ ນີ້ໜັງໝູປ່າແລ້ວນີ້ ແບບກອບໆເລີຍນີ້. ມື້ນີ້ສີມືສູ່ແມ່ພໍດີກັບບຸນພະມາ ສົມຕາກິນ ໂຕນີ້ເພິ່ນເອົາມາຝາກ. ແນວໃດກະໃຫ້ໂຊກໃຫ້ໝານໄດ໋ນ້ອງເພີຍ ໄດ້ກິນນຳຕະຫຼອດ ອີລຸງລະບໍ່ເຫິງແລ້ວບໍ່ໄດ້ນະ ອີລຸງກໍໄປມື້ນີ້ກໍໝານແລ້ວ. ໂອ້ ສາທຸ ສາທຸ ຢ່າໄດ້ຍິນແນວນັ້ນແຫຼະ ດຽວນີ້ນະ ໄປແລ້ວກໍໝານແລ້ວອີລຸງກະ ໂອ້ຍ ເຮົາຢ່າໄດ້ຍິນແນວນັ້ນ ຕາເຫິງແລ້ວບໍ່ເຫັນໜ້າໝູປ່ານີ້ ກໍເຫັນແຕ່ຊີ້ນມາໜ້າມັນເດ້ ເພິ່ນສົ່ງຮູບມາເບິ່ງນີ້ໄດ໋ ໜ້າມັນເປັນແນວໃດລືມແລ້ວ. ໝານໂຕສາມເຊາະເດີ ມື້ນີ້ເດີ ພັນອົມເດີ. ດຽວເພິ່ນມີນັ້ນອີກທຸກຄົນເອີຍ ບໍ່ແມ່ນເອົາຊີ້ນລາໆໄດ໋ ເພິ່ນຍັງແຖມມັນເຮີກິນນຳອີກມື້ນີ້ນະ. ໄປເດີ ກິນເຂົ້ານຳກັນເດີນ້ອງຊາຍ. ເຮີ ທຸກຄົນ ມີຊີ້ນແລ້ວເພິ່ນຍັງຫາເຂົ້າມາສູ່ກິນອີກ. ໂອ້ຍ ສອງເດ້ງ ສອງເດ້ງທຸກຄົນ ຂໍຕໍ່ໄປ ກິນແລ້ວຈັ່ງມື້ມື້ນີ້ນະ ນະ ຫຼາຍເດ້ທຸກຄົນນະ. ຊີ້ນອັນນີ້ນະ ຄືຈຳນວນຊີ້ນນີ້ ໂຕນີ້ແນ່ ໄປບໍ່ ຊີ້ນອີກນີ້ກະຕິດກະດູກເດ້ ມື້ແກງມື້ອ້ອມ ນັ້ນນະ ຄືແດງແທ້ ມະພ້າວ ລົງເບິ່ງ ມັນມາພີ້ເນາະ ມັນມາພີ້ ເບິ່ງໂທລະສັບນະ ໄປເບິ່ງໂທລະສັບ ເອົາພີ້ ເຄີຍໄດ້ກິນນຳກັນທຸກຄົນເອີຍ ນາຍພານໄດ້ນີ້ກະ ຄັນເພິ່ນບໍ່ການເຮົາກະໂທຫາ ແບບວ່າ ໂຕນີ້ນະກິນຂອງເພິ່ນໄປກ່ອນ ມາພີ້ ມາທຸກຄົນ ມາກິນເຂົ້ານຳກັນ. ຕົ້ມເຄື່ອງໃນ ມື້ນີ້ບໍ່ໄດ້ກິນດິບເດີ ບໍ່ໄດ້ກິນຊອຍຈຸເດີ ເພາະວ່າຊິມື້ກິນລາບນຳມັນ ໂຕເພິ່ນໃຫ້ນີ້ ນີ້ໂຕເພິ່ນເຮີນີ້ ຊິມື້ກິນກັບໂຄໂຄ່ ໂຕນີ້ນະ ເພິ່ນບັນຈຸເຄື່ອງໃນມາໃຫ້ກິນພ້ອມ. ມາ ມາ ມາກິນນຳກັນ ເອົາ ກິນ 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 ມາ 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 ໂອ້ ເຄື່ອງໃນໝູປ່າທຸກຄົນ ຕົ້ມເຄື່ອງໃນນີ້ ຄັກອີ່ຫຼີນີ້ ຊອຍກັນກິນນີ້ ເອົາດູ ເປັນຕາກິນຢູ່ບໍ່ ສຸດຍອດ ສຸດຍອດ ຄັກເດ້ ຊອຍກັນບໍ່? ເອົາດູ ມັນຈະຍາກ ມຶງມາປຸງຊິບໍ່ໄດ້ຊົມ ດຽວນີ້ມັນຊົມ ຊອຍກັນບໍ່? ປຸງມັນເນາະ ປຸງມັນເດີ ໂຕນີ້ໃສ່ມັນບໍ່ຊອຍກະຢ່າ ມັນເປື່ອຍຢູ່. ໄດ້ກິນໝູປ່າແລ້ວທຸກຄົນເອີຍ ໄດ້ກິນແຕ່ເຫິງລະ. ໂອ້ ໝານຂະໜາດເນາະ. ອ່ານໄດ້ ຊ່ວງນີ້ໄດ້ ສີ່ຕີນນີ້ເຫຼັ້ນເລີຍເນາະ. ປາ ເຕັມ ຜົນງານຂອງຫ້າງນີ້ແຫຼະ ຜົນງານຫ້າງ ສີ່ໂຕເລີຍ. ໂຕສຸດທ້າຍນີ້ໝູເຮົາມາໂລດທາງເນາະ. ໂອ້ ນີ້ ໂຕຈິງສຽງຈິງເລີຍທຸກຄົນເລີຍນະ ເຫັນບໍ່? ຫາກະເລີ່ມຕົ້ນນີ້ຈະສະໝາຍລະ. ເຮົາຊິໄປຢາມແຮວໄດ້ມື້ນີ້ໄດ໋. ຢາມແຮວ ຄັນຖືກກໍໂຕລັດໄປຫັ້ນເລີຍ. ເອົາຂຶ້ນມາ ມາ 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 ມາເດີທຸກຄົນເດີ ມາເດີ ກິນເຂົ້າເຊົ້າ ປັນທຶນນີ້ ກິນເຄື່ອງໃນໝູປ່າມື້ນີ້ ເອົາໄປ ເຮົາກິນນະ ເຮືອນພັນອົງ ເພິ່ນນັ່ງຫ້າງໝານເລີຍ ປາດ ຕະເມັນກັບມັນນະ ວ່າໄດ້ຕູດເພິ່ນນີ້ລະ ຢາມນະ ຄັນໄດ້ຕູດລະ ມັນບໍ່ໄດ້ຕູດ ມັນຫິວເນາະ. ຂຶ້ນບ້ານ ຕື່ນນະ ສີ່ໂຕມາແມ່ນ ພັນຫາມໄປທັບຂຶ້ນ ພັນຫາມໄປທັບ ຮຽບຮ້ອຍ ລະດັບ 10 ໂລໄດ້. ເຮົາເອົາກ່ອນນະ ສອງ ຍັງຢູ່ ຄືນນີ້ຍັງເຮົາໄວ້ເລີຍ. ຫຼາຍແມ່ນ ຮຶກເນາະ ມັກກັບມັນຕົ້ນເນາະ ມັກ ມາ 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 ເຮົານີ້ລົງບໍ່ ໝູປ່າອີກແລ້ວ ກິນໄວ້ເຮີ້ຍ ກິນເຂົ້າ ເອົາມາໄວ້ເຈົ້ານະ ກິນໄດ້ເລີຍ ເຍອະບໍ່ ມາຊະ ມັນ FC ຕໍ່ອາຍຸເຮີ້ຍທຸກຄົນ ບໍ່ຜ່ານແກ້ວຕາຍ ຊິຕໍ່ອາຍຸເຮີ້ຍເນາະ. ເຂົ້າຫຼາຍກາຍໄປດີແນ່ນອນໂຕນີ້ເນາະ ຍັງຢູ່ເດີ ດີມີແຮງຢູ່ ໄປປ່າດີດອງໆຢູ່ ຍັງຈອກ ຍົກຈອກເຫຼົ້າຈອກເບໄດ້ຢູ່. ເພິ່ນຄອມເມັນມາກໍດີຄືກັນ ບໍ່ໄດ້ຮ້າຍໄດ້ຄຽດທຸກຄົນ ເພິ່ນຕໍ່ອາຍຸເຮົາແລ້ວ. ໄປໜ້າຂາຍມັນເນາະ. ທຳອິດນະໄດ້ຍິນຂ່າວວ່າພັນເຕີງເວົ້າ ເຮົາ ວ່າພັນເຕີງເວົ້າ ພັນເຕີງວ່າເຂົ້າໃຈຜິດວ່າ ແລ້ວຄົນຢູ່ບ້ານພັນເຕີງຫັ້ນ. ຢ່າງນັ້ນເນາະ. ມັນຫຼາຍເນາະ ຊື້ ບັດນີ້ຄົນຊື້ແກ້ວມັນຫຼາຍ. ຂະໜາດຢູ່ນຳກັນຄູ່ມື້ກໍຍັງຊື້ແກ້ວ ເວົ້າພໍ່ແມ່ເຮົານະ. ແກ້ວແມ່ແກ້ວ. ນີ້ນະ ເຮົາລູກນັ່ງ ເຮົາເອີ້ນໄປເຮັດເລີຍ ໜ້າລູກຫຼານຊາຍຍັງແກ້ວຢູ່ ໄກ່ແກ້ວ. ບໍ່ເປັນຫຍັງທຸກຄົນເອີຍ ອັນນີ້ຊອກຊື້ ມັນຜິດພາດເປັນຂອງທຳມະດາ. ບາງຄຳເອີ້ນແກ້ວ ແກ້ວ ຈັກແມ່ຈັກໂກເລີຍຫານບາດນີ້ເນາະ. ຟັງມັນກໍໄດ້ເອີຍ ຟັງກັນຕົວະຄືກັນແຫຼະ. ເຈົ້າຈະກິນບໍ່ ຈະກິນລະ? ໝໍຖາມໝໍນະ ເຂົາຫາໃຫ້ເປົ່ານະ ແມ່ນແລ້ວ ເຈົ້າກໍຕັ້ງເອົາຢູ່ເນາະ ຕັ້ງເອົາແບບ ມີໄດ້ແບບ ບໍ່ຄືໝູ່ແຫຼະ. ຜູ້ດຽວບໍ່ລູກນະ? ໄປແລ້ວຜູ້ດຽວ. ແມ່ນໝົດແລ້ວບໍ່? ບໍ່ໝົດແລ້ວ ມັນຮອດ 2 ນາທີແລ້ວ. ຖືວ່າອີ່ມບາດນີ້ທຸກຄົນເອີຍ ກິນຕົ້ມເຄື່ອງໃນມັນ ດຽວຊີ້ນມັນ ເຫຼືອມັນນີ້ນະ ເຮົາຊິເມືອກິນນຳຄອບຄົວເພິ່ນໃຫ້. ລູກຫາແມ່ເດ້ ລູກເມືອຫາແມ່ແລ້ວ ເວົ້າ ກິນຜູ້ເຈົ້າກໍບໍ່ດີຄືກັນເດ້ ເວົ້າໝູປ່າມັນໄດ້ກິນໝູຄູ່ຄົນນະ. ຂອບໃຈຫຼາຍໆເດີ ເມືອໄດ້ບາດນີ້ໄດ້ ເມືອຫາຄອບຄົວໄດ້ບາດນີ້ໄດ້. ໂອເຄ ໂອເຄ ເຮີ້ຍ ມັນໃຫຍ່ໂຕສາມຊອກປາຍສີ່ຊອກເດ້ ຊ່ຳບັກແຮວໂຄ້ງເຮົາກໍໄດ້. ຊິແນວນັ້ນແຫຼະ. ເພິ່ນໝານເດ້ທຸກຄົນ ເພິ່ນໝູບໍ່ໝານກໍເພິ່ນໝານ ຖືວ່າມາແຮງຂະໜາດເພິ່ນຕອນນີ້. ເຮົາຈະໄດ້ກັບບາດນີ້ທຸກຄົນເອີຍ. ທຸກຄົນເອີຍ ບາດນີ້ກໍແຍກຍ້າຍໄປ ເພື່ອໄປໝັ້ນ ເພິ່ນກໍຊິຂຶ້ນໄຮ່ຂຶ້ນປ່າ ເຂົ້າໄປເຝິກຄືເກົ່າບໍ່? ບໍ່ໄດ້ເຝິກ ກັບມາເດ້ມື້ນີ້ເດ້. ກັບມາ ມີເວກເດ້ ຊຸມມື້ແລງ. ເວກຊຸມ ເພິ່ນກໍໄປໄຮ່ໄປສວນແລ້ວ ເຮົາກໍຊິເມືອໄປຢາມແຮວທຸກຄົນເອີຍ ເອົາຊີ້ນໝູມາຝາກຄອບຄົວກ່ອນບາດນີ້. ໄດ້ຢາມໝົດເລີຍແຮວ. ເດ້ ໄດ້ຫຼາຍຂະໜາດເລີຍ ປ້າ ແจ๋ວ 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 ບາດນີ້ ກັບ ກັບ ຂອບໃຈ ຂອບໃຈ ກັບກ່ອນເດີນ້ອງຊາຍ. ໂອເຄ ຂອບໃຈ. ບາດນີ້ກໍກັບທຸກຄົນເອີຍ ໂອ້ ເມືອກ່ອນ ຂີ່ຮຸນໄດຫາງເມືອຄືເກົ່າ. ກິນຊີ້ນໝູເດີທຸກຄົນເອີຍ ກິນຕົ້ມເຄື່ອງໃນມັນ ຊີ້ນນະ ເມືອສູ່ຄອບຄົວກິນ. ໄປ ານ 4 ຫຼັກເນາະ ຫ່າງກັນບ້ານນີ້ກະ ພໍດີເພິ່ນໂທຫາເຮົາ ພໍດີເມືອບ້ານທຸກຄົນ ເມືອບ້ານເກີດ ກໍເລີຍມາກິນນຳເພິ່ນ ແລ້ວກໍເພິ່ນປັນໃຫ້ບັກຫຼາຍໆເຕີບ ເພິ່ນມານີ້ແຫຼະ ເຮົາຊິໄປຢາມບັດນີ້ທຸກຄົນເອີຍ ລອງເບິ່ງຂອງເຮົາມັນລະຖືກບໍ່ ແຕ່ວ່າເພິ່ນນີ້ບໍ່ແມ່ນຖືກແຫວ ເພິ່ນນັ່ງຫ່າງທຸກຄົນ ມັນເຮົາກິນມັນຕົ້ນ. ຮອດເຮືອນແລ້ວບັດນີ້ທຸກຄົນ ນະ ຊີ້ນໝູກໍອົມເຮີ ໄດ້ໝູຫວານນີ້ ຊີ້ນ ຫາຕູດກໍເຮີ ຮະ ເດີ ໃຈເພິ່ນນະ ສະຕາ ຂະໜົມ ຂະໜົມ ໂອ້ ຕະ ຖືກັນນະ ໄວ້ກິນກາງເວັນມື້ແລງເນາະ ເຂົາກິນເຂົ້າມາແລ້ວ ມາແລ້ວທຸກຄົນເອີຍ ແມ່ເຈົ້າເຮີກໍມາແຕ່ວັດ ບຸນເຂົ້າຈີ່ບ້ານເຮົາມື້ນີ້ນະ ຮອດເຮືອນແລ້ວບັດນີ້ ດຽວເຮົາຈະໄດ້ໄປຢາມແຫວ ທຸກຄົນມາແລ້ວກໍນອນພັກຜ່ອນເລີຍ ເມື່ອຍ ວ່າເຮົາໄປເວະຢູ່ບ້ານເດ້ ກໍພໍດີແວະຜ່ານອົມເພິ່ນ ເພິ່ນໄດ້ຂ່າວດີ ໄດ້ໝູປ່າທຸກຄົນ ເອົາຊີ້ນນຳກັນມາ ກໍຍັງບໍ່ໄດ້ເຮັດຢູ່ເຮັດກິນດອກ ເພາະວ່າຍັງໄວ້ຢູ່ຕູ້ຫັ້ນ ເພິ່ນກໍກິນເຂົ້າມາແລ້ວ ມາແລ້ວກໍ ເຮົາກະພັກຜ່ອນຈັກໜ້ອຍ ກະຊິໄປຢາມແຫວຢູ່ພູພຸ້ນທຸກຄົນ ບໍ່ໄດ້ຢາມປະມານໜຶ່ງຫຼືສີ່ຫ້າມື້ແລ້ວ ຊິຈົບຄລິບພຽງເທົ່ານີ້ທຸກຄົນ ດຽວວິດີໂອໜ້າພົບພໍ້ໄດ້ໃໝ່ ໄປຢາມແຫວທຸກຄົນ ໂຊກດີ ຫວັດດີ ແລະ ສະບາຍດີ.